ສະບາຍດີ ເປັນຕາລາພາມາເບິ່ງທາງລົດໄຟອີກເນາະ ຂຶ້ນມາທາງເທິງເລີຍ. ນີ້ເປັນທາງລົດໄຟອັນຂ້າມແບບ ຂ້າມແມ່ນ້ຳຂອງ. ດຽວອີພາໄປເບິ່ງ. ພະນັກງານເຂົາກຳລັງກໍ່ສ້າງ ກຳລັງແປງທາງຢູ່ທາງໃນອຸໂມງ. ຂີ່ລົດຫຼິ້ນຫວາ? ແຕ່ເຂົາເຈົ້າໃຫ້ໄປທາງພຸ້ນໄດ້ເນາະ. ແຕ່ວ່າຄົນໄປຫຼາຍບໍ່? ເຂົາເຈົ້າເຄີຍເຫັນເຂົາເຈົ້ານັ່ງແຖວນັ້ນເດ້. ນັ່ງຫຼິ້ນຫວາ? ອັນນີ້ໄປຮອດໃສນີ້? ໄປຮອດພຸ້ນແລ້ວກໍເຫັນແຕ່ຂົວ ເຫັນເຫຼັກ ແບບຂົວ ແບບຂົວເຫຼັກ. ເອົາ ເຮົາລອງຂີ່ເຂົ້າມາເບິ່ງທາງໃນເບິ່ງເນາະວ່າຊິເປັນແນວໃດ ຍາວຫຼາຍບໍ່? ໂອ້ຍ ສູງເນາະ. ອັນນີ້ຈະເປັນອຸໂມງ ອຸໂມງຢູ່ທາງຫັ້ນນະ. ແລ້ວກະແຖວນີ້ກໍເປັນໝູ່ບ້ານປະຊາຊົນ. ທາງລຸ່ມນີ້ເປັນຂອງບໍລິສັດເພິ່ນມາເຮັດທາງລົດໄຟເນາະ. ອັນນັ້ນກໍຈະເຈາະເປັນອຸໂມງຄູໄປເລີຍ ໄປຊອດອີກຟາກໜຶ່ງ. ດຽວຊິພາໄປຮອດພຸ້ນ ຖ້າເບິ່ງວ່າໄປຮອດໃສ. ໄປ. ອັນນີ້ເປັນບໍລິສັດ ພວກພະນັກງານເພິ່ນມາແປງເສັ້ນທາງລົດໄຟ. ທາງລົດໄຟຂ້າມແມ່ນ້ຳຂອງ ສຸດຍອດເລີຍ. ອັນນີ້ຈະເປັນແມ່ນ້ຳຂອງຍາວເຕີບ ທີ່ເພິ່ນເຮັດເປັນທາງຂ້າມ ເປັນຂົວຂ້າມເລີຍ ຂົວເສັ້ນທາງລົດໄຟ. ຢູ່ທາງລຸ່ມຈະເປັນບັກຂ້າມແມ່ນ້ຳຂອງ. ອັນນັ້ນຈະເປັນບັກຂ້າມເນາະເຈົ້າ ບັກຂ້າມເຮືອ ຂ້າມລົດ ຂ້າມມາຝັ່ງນີ້. ທາງເທິງນີ້ກໍຊິເປັນທາງລົດໄຟ. ກໍຊິມີຄົນຂຶ້ນມາຖ່າຍຮູບ ແລ້ວກະຍ່າງຫຼິ້ນແຖວນີ້ຫຼາຍຢູ່. ດຽວຂີ່ໄປເບິ່ງຕໍ່. ເຈົ້າ ທີ່ມາຮອດນີ້ກໍຄືມາເບິ່ງເພິ່ນເຮັດເນາະ. ແຕ່ວ່າຍາວເຕີບ ຂົວ ຖາມ ກໍພະຍາຍາມຖາມເພິ່ນແດ່ ແຕ່ວ່າບໍ່ເຂົ້າໃຈພາສາກັນວ່າຍາວສ່ຳໃດ. ກຳມະກອນທີ່ມາເຮັດຢູ່ນີ້ສ່ວນຫຼາຍຈະເປັນຄົນຈີນ, ຄົນລາວໜ້າຈະເປັນຜູ້ຊ່ວຍ ແບບຈັບຫັ້ນຈັບນີ້ໃຫ້ເຂົາ, ແຕ່ວ່າຜູ້ເຮັດແທ້ເປັນຄົນຈີນໝົດເລີຍ. ເຈົ້າ ຕອນນີ້ກໍຂີ່ລົດມາຮອດແລ້ວ ມາຈາກທາງພຸ້ນກໍໄກເຕີບ ເປັນທາງຂ້າມແມ່ນ້ຳຂອງເລີຍ ຍາວເຕີບ ຈາກອຸໂມງທາງພຸ້ນເນາະ ແລ້ວກໍມາຫາອຸໂມງທາງນີ້. ອຸໂມງທາງນີ້ໄປທາງພາກເໜືອ ໄປທາງຫົວພັນ ໄປທາງປະເທດຈີນແຫຼະ. ອຸໂມງທາງນີ້ທາງເຂົ້າໃນເມືອງ ທາງໄປທາງໃຕ້ໄປຮອດວຽງ. ຢາກເຂົ້າໄປທາງໃນອຸໂມງຢູ່ ແຕ່ວ່າມັນມືດໂພດ ໄຟຕາລົດກະບໍ່ດີ. ເອົາໄວ້ມີໂອກາດເທື່ອໜ້າເຂົ້າມາ ແລ້ວຊິພາເຂົ້າໄປເບິ່ງເນາະ. ຕອນນີ້ກໍກັບມາແລ້ວ ໄກເຕີບຢູ່. ຖ້າເຂົາເຈົ້າເຮັດແລ້ວ ແລ້ວໜ້າຈະງາມກວ່ານີ້ຢູ່. ດຽວຖ້າເຂົາເຈົ້າເຮັດສຳເລັດ ແລ້ວກະລົດໄຟແລ່ນ ແລ້ວຈະພາມາເບິ່ງ. ເຈົ້າ ມື້ນີ້ກໍຊິມາພາເບິ່ງແຕ່ເທົ່ານີ້ເນາະ ເພາະວ່າເບິ່ງວ່າເປັນທາງລົດໄຟຂ້າມແມ່ນ້ຳຂອງ ບໍ່ເຄີຍເຫັນຄືກັນ ແຕ່ຄິດວ່າໜ້າຈະງາມຫຼາຍ ເພາະວ່າເພິ່ນເຈາະອຸໂມງທາງພຸ້ນ ແລ້ວກໍມາຮອດທາງນີ້ ຈະເປັນທາງນີ້ເຈົ້າ ມາຮອດທາງນີ້ເນາະ ກະໄກເຕີບ ແຕ່ບໍ່ຮູ້ວ່າຈັກແມັດ. ຢ່າລືມກົດຕິດຕາມໃຫ້ແດ່ເດີ ກົດໄລ ກົດແຊໃຫ້ແດ່. ຂອບໃຈຫຼາຍໆທີ່ຮັບຊົມ.